ຜູ້ເປັນລູກກໍຈະໄດ້ມີການກັບເມືອບ້ານເກີດເມືອງນອນຂອງຕົນເອງ ເພື່ອໄປສົມມາພໍ່ແມ່ຕາມຮີດຄອງປະເພນີ, ເຊິ່ງເປັນຂະໜົບທຳນຽມອັນດີງາມຂອງຄົນລາວຂອງພວກເຮົາເລີຍກໍວ່າໄດ້, ເພື່ອເປັນການສະແດງເຖິງຄວາມກະຕັນຍູຮູ້ບຸນຄຸນຕໍ່ພໍ່ແມ່. ການສົມມາພໍ່ແມ່ ຫຼື ຜູ້ມີພະຄຸນໃນມື້ບຸນປີໃໝ່ລາວ ເປັນພິທີສຳຄັນທີ່ສືບທອດມາແຕ່ບູຮານນະການ, ເປັນການສະແດງຄວາມກະຕັນຍູຮູ້ບຸນຄຸນ, ເປັນການຂໍໂທດ, ຂໍອະໂຫສິກຳຕໍ່ພໍ່ແມ່ໃນສິ່ງທີ່ລູກເຕົ້າໄດ້ກະທຳຜິດທີ່ບໍ່ດີ ທາງວາຈາ ຫຼື ການກະທຳຕ່າງໆ, ທັງທີ່ໄດ້ຕັ້ງໃຈ ຫຼື ບໍ່ໄດ້ຕັ້ງໃຈກໍຕາມ, ເພື່ອໃຫ້ພໍ່ແມ່ໄດ້ອະໂຫສິກຳຍົກໂທດໃຫ້ລູກຫຼານ, ຈຶ່ງຈະບໍ່ເປັນບາບເປັນກຳຕໍ່ລູກເຕົ້າ. ນອກຈາກນີ້ກໍເພື່ອເປັນການກາບຂໍພອນຈາກພໍ່ແມ່ ເພື່ອຄວາມເປັນສິລິມົງຄຸນໃຫ້ແກ່ຊີວິດ, ເຮັດໃຫ້ສຸຂະພາບທີ່ແຂງແຮງ, ອາຍຸໝັ້ນຂວັນຍືນ ແລະ ມີແຕ່ໂຊກແຕ່ໄຊຕະຫຼອດປີ. ສຳລັບສິ່ງທີ່ນຳມາສົມມາພໍ່ແມ່ ກໍມີແຕ່ດອກໄມ້, ທຽນ ເພື່ອແຕ່ງເປັນຂັນຫ້າ, ມີເງິນ, ສິ້ນ, ເສື້ອ, ເຄື່ອງນຸ່ງຂອງຖື ແລະ ນ້ຳອົບນ້ຳຫອມ ເພື່ອຫົດສົງພໍ່ແມ່. ສຳລັບການກ່າວຄຳສົມມາລາໂທດ ມີບາງຕອນສຳຄັນວ່າ ກຳໃດທີ່ລູກໄດ້ກະທຳລ່ວງເກີນຕໍ່ພໍ່ແມ່ ທັງຕໍ່ໜ້າ ແລະ ລັບຫຼັງ, ທັງທີ່ຕັ້ງໃຈ ແລະ ບໍ່ໄດ້ຕັ້ງໃຈ ຜ່ານມາ, ລູກຂໍອະໂຫສິກຳຈາກພໍ່ແມ່ ແລະ ຂໍໃຫ້ພໍ່ແມ່ໃຫ້ອະໂຫສິກຳແກ່ລູກ. ເມື່ອກ່າວຈົບແລ້ວກໍຍົກຂັນຫ້າຂໍຂະມາ. ຈາກນັ້ນພໍ່ແມ່ກໍຈະກ່າວວ່າອະໂຫສິກຳ ແລະ ອວຍພອນສິ່ງທີ່ດີໆໃຫ້ແກ່ລູກ. ຫຼັງຈາກນັ້ນ ລູກຫຼານກໍໄດ້ມີການເອົານ້ຳອົບນ້ຳຫອມທີ່ກຽມໄວ້ມາລ້າງມື ຫຼື ລ້າງຕີນໃຫ້ເພິ່ນ ຫຼື ຫົດສົງຮ່າງກາຍຂອງພໍ່ແມ່. ສຸດທ້າຍກໍນົບກາບພໍ່ແມ່ ຖືວ່າຈົບພິທີ. ເຊິ່ງການກະທຳແບບນີ້ເຊື່ອກັນວ່າຈະເຮັດໃຫ້ຜູ້ເປັນລູກມີແຕ່ຄວາມສຸກຄວາມຈະເລີນ ແລະ ມີຊີວິດທີ່ດີ, ອັນໄດ້ກາຍເປັນຮີດຄອງປະເພນີທີ່ສຳຄັນຂອງຄົນລາວເຮົາ ທີ່ຈະຕ້ອງພາກັນກັບເມືອບ້ານເກີດເມືອງນອນຂອງຕົນເອງ ໃນມື້ບຸນປີໃໝ່ ເພື່ອໄປສົມມາພໍ່ແມ່ຜູ້ທີ່ມີບຸນຄຸນ ອັນເປັນຂະໜົບທຳນຽມທີ່ດີງາມ ແລະ ບໍ່ເຄີຍຈືດຈາງໄປຈາກສັງຄົມລາວ.